ບາຍດີເອື້ອຍ ອັນຂໍຖາມແດ່ ອັນໄປບ້ານອາໂນຍັງໄກບໍ່? ທາງນີ້ແຫຼະ ໄປທາງນີ້ແຫຼະ ໄປແຕ່ທາງຕາມສາຍຫຼັກໄຟຟ້ານີ້ ເສັ້ນໃຫຍ່ນີ້ ໄປຕາມສາຍຫຼັກໄຟຟ້ານີ້ເນາະ. ສະບາຍດີພໍ່ແມ່ພີ່ນ້ອງ, ວິດີໂອນີ້ບ່າວລັງຈະມາຣີວິວເສັ້ນທາງໄປບ້ານອາໂນ ເຊິ່ງເປັນໝູ່ບ້ານຂອງຊົນເຜົ່າອາຄາ. ໝູ່ບ້ານນີ້ຈະຕັ້ງຢູ່ຈອມດອຍ ເຊິ່ງຫ່າງໄກຈາກຕົວເມືອງຫຼ້ານີ້ປະມານ 26 ກິໂລແມັດ. ແລະນີ້ກໍເປັນການເດີນທາງຄັ້ງແລກຂອງບ່າວລັງທີ່ຈະໄປໝູ່ບ້ານອາໂນ. ເປັນການເດີນທາງທີ່ບໍ່ມີການວາງແຜນ, ບໍ່ມີການຕຽມຕົວຫຍັງເລີຍ ແລະສຸດທ້າຍບ່າວລັງກໍຫຼົງທາງ. ອັນຂໍຖາມທາງເດີ ໄປບ້ານອາໂນໄປທາງນີ້ນະ? ບໍ່ແມ່ນນະ? ຂີ່ລົດຂ້າມຂົວລ້ຽວຊ້າຍເມື່ອກີ້ຕິ? ຂອບໃຈຫຼາຍ. ອຸ້ຍ ໂອ້ຍ ໂອ້ຍ ຕອນນີ້ບ່າວລັງກໍກຳລັງຈະເດີນທາງໄປບ້ານອາໂນ ເຊິ່ງວ່າເປັນໝູ່ບ້ານຂອງຊົນເຜົ່າອາຄາ. ໝູ່ບ້ານອາໂນນີ້ກໍບ່າວລັງກໍບໍ່ເຄີຍໄດ້ໄປຈັກເທື່ອນະ. ນີ້ກໍຈະເປັນການເດີນທາງຄັ້ງແລກຂອງບ່າວລັງທີ່ຈະເດີນທາງໄປບ້ານອາໂນ. ເຊິ່ງວ່າຕອນນີ້ບ່າວລັງກໍຍັງຢູ່ເມືອງຫຼ້າເນາະ, ເມືອງຫຼ້າ ແຂວງອຸດົມໄຊ, ກຳລັງຈະເດີນທາງໄປບ້ານອາໂນ. ໂອ້ ມີຂົວນະ, ຈະຕ້ອງໄດ້ຂີ່ລົດຂ້າມຂົວນ້ຳພາກນະ. ກ່ອນຈະໄປບ້ານອາໂນເນາະ, ບ່າວລັງຈະພັກຜ່ອນຢູ່ນີ້ໜ້ອຍໜຶ່ງກ່ອນ ເພາະວ່າບ່າວລັງນີ້ຂີ່ລົດມາແຕ່ເມືອງໄຊພຸ້ນເນາະ, ມາຮອດເມືອງຫຼ້ານີ້ກະ 40 ປາຍກິໂລເນາະ. ດຽວບ່າວລັງພັກຜ່ອນໜ້ອຍໜຶ່ງ ເບິ່ງເສັ້ນທາງໄປ ປ້າ ເສັ້ນທາງໄປບ້ານອາໂນເນາະ. ບ່າວລັງຖາມຊາວບ້ານວ່າໄປບ້ານອາໂນນີ້ປະມານຈັກຫຼັກນີ້, ຖາມເຂົາເຈົ້າວ່າປະມານ 20 ປາຍກິໂລເນາະ, ແຕ່ວ່າເສັ້ນທາງເປັນເສັ້ນທາງດິນແດງແບບນີ້ໄປເລີຍ, ເປັນເສັ້ນທາງຂີ້ຝຸ່ນແບບນີ້ໄປເນາະ. ອັນນີ້ກໍຈະເປັນຂົວນ້ຳພາກເນາະ. ໂອ້ ຢູ່ນີ້ມີຮ້ານອາຫານ ມີເປັນຕູບເນາະ, ເຂົາເຈົ້າຈະແຕ່ງເປັນຕູບແບບນີ້ເລີຍ, ເປັນຕູບ ເປັນຕູບໄປ ໃຫ້ເຂົາເຈົ້າມານັ່ງຫຼິ້ນ. ໂອ້ ບຸນສົງການນີ້ມານັ່ງຫຼິ້ນຢູ່ນີ້ນີ້ ເໝາະເລີຍເນາະ, ອາກາດຮ້ອນໆ ແຕ່ນີ້ມານັ່ງພັກຜ່ອນຢູ່ຕູບແຄມນ້ຳເຢັນໆ ແບບນີ້ນີ້ຄັກເນາະ. ເລີ່ມການເດີນທາງແລ້ວພໍ່ແມ່ພີ່ນ້ອງ, ຂີ່ລົດຂ້າມຂົວນ້ຳພາກ. ໂອ້ ບັນຍາກາດດີຂະໜາດ, ວິວງາມຂະໜາດເລີຍບ່ອນນີ້ນະ. ເອົ້າ ແຕ່ວ່າແຍກຂວາຫຼືວ່າແຍກຊ້າຍນີ້? ລືມເບິ່ງປ້າຍອະ. ບ່າວລັງຈະກັບໄປເບິ່ງປ້າຍໜ້ອຍໜຶ່ງກ່ອນ. ໄປບ້ານອາໂນ ໜ້າຈະທາງນີ້ລະບໍ່ເນາະ. ຂີ່ລົດຂ້າມຂົວມັນມີແຍກຊ້າຍແຍກຂວາມານີ້ນະ. ບ່າວລັງລືມຖາມເຂົາເຈົ້າ ແລ້ວກໍລືມເບິ່ງປ້າຍຕື່ມເນາະ ວ່າຈະລ້ຽວຂວາຫຼືວ່າລ້ຽວຊ້າຍໄປບ້ານອາໂນນີ້. ອີກແລ້ວເນາະ, ມາຮອດນີ້ກໍມີແຍກຊ້າຍແຍກຂວາຕື່ມລະ, ບໍ່ຮູ້ວ່າຈະໄປທາງໃດດີ. ອັນອ້າຍ ອັນຂໍຖາມທາງເດີ ໄປບ້ານອາໂນໄປທາງນີ້ນະ? ບໍ່ແມ່ນນະ? ແມ່ນແຫຼະ. ຂີ່ລົດຂ້າມຂົວລ້ຽວຊ້າຍເມື່ອກີ້ຕິ? ໂອ້ ຂອບໃຈຫຼາຍ. ໂອ້ ບ່າວລັງຂີ່ລົດມາໄກເຕີບເນາະ ແຕ່ວ່າມາຜິດທາງນະ. ຕອນນີ້ບ່າວລັງກະກັບມາຮອດບ່ອນເກົ່າແລ້ວເນາະ, ບ່ອນຂົວຂ້າມນ້ຳພາກເມື່ອກີ້ນະ. ບ່ອນນີ້ມັນຈະມີສອງແຍກ, ແຍກຊ້າຍແຍກຂວານະ, ແຕ່ວ່າບ່າວລັງມາຜິດທາງເນາະ, ບ່າວລັງຂີ່ມາແຍກເບື້ອງຂວາມື. ດຽວນີ້ກັບມາຮອດບ່ອນເກົ່າແລ້ວ. ກວ່າຈະກັບມາຮອດບ່ອນເກົ່າກໍບໍ່ແມ່ນງ່າຍເນາະ, ຄວາມເມື່ອຍນະ, ເພາະວ່າໄກ ເສັ້ນທາງໄກເລີຍນະ. ບ່າວລັງຂີ່ໄປບັກໄກໆເລີຍເມື່ອກີ້ນະ. ບ່າວລັງກໍລືມຖາມໄທບ້ານ ແລ້ວກໍຖາມລືມເບິ່ງປ້າຍເລີຍເມື່ອກີ້. ໂອ້ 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 ໂອ້ຍ ອຸ້ຍ ໂອ້ ໂອ້ຍ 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 ກົງລອດມາແລ້ວຕອນນີ້ນະ. ຍັງດີທີ່ບ່າວຫຼັງປ່ຽນຢາງລົດມາໃໝ່ເລີຍເນາະ ຢາງໃນຢາງນອກ ແລ້ວກໍລໍ້ແມັກປ່ຽນມາໝົດເລີຍ. ເຂົາໃສ່ອັນລໍ້ແມັກແບບນີ້ ຂີ່ມາທາງແບບນີ້ໄດ້ລະວັງໜ້ອຍໜຶ່ງນະ. ຢ່າໄປຂີ່ຕຳໝາກຫີນນະ ຢ່າໄປຢຽບໝາກຫີນຫຼາຍນະ. ຂີ່ເລີຍຕອນຂຶ້ນນີ້. ອ້າໂທ້ ບ່າວຫຼັງມາ ກວ່າຈະມາຮອດນີ້ເມື່ອຍນະ. ອັນນີ້ຍັງບໍ່ແມ່ນບ້ານອາໂນເນາະ. ລະຫວ່າງທາງບ່າວຫຼັງຂີ່ລົດມານີ້ ເປັນເສັ້ນທາງປ່ຽວໝົດເລີຍນະ ບໍ່ມີບ້ານຄົນຈັກຫຼັງເລີຍເນາະ. ເບິ່ງເນາະ ຂີ່ລົດຂຶ້ນຕາມຈອມພູແບບນີ້ມາເລີຍ ມີແຕ່ປ່າດົງແບບນີ້ມາເລີຍເນາະ ຂຶ້ນມາຈອມພູແບບນີ້ເລີຍ ບໍ່ມີບ້ານຄົນເລີຍ. ແລ້ວກໍມາເຫັນບ້ານນີ້ເປັນບ້ານທຳອິດເນາະ ທີ່ວ່າຂີ່ລົດມາແລ້ວເຫັນ ເປັນບ້ານທຳອິດເລີຍທີ່ວ່າເຫັນນະ. ໂອ້ ອັນນີ້ຫຼັງນີ້ງາມເລີຍ ເຮືອນສະໄຕໂມເດີນຂະໜາດນ້ອຍ ງາມເລີຍເຮືອນຫຼັງນີ້ນະ. ມີຮ້ານຂາຍເຄື່ອງດື່ມ. ສະບາຍດີເອື້ອຍ ອັນຂໍຖາມແດ່ ອັນໄປບ້ານອາໂນຍັງໄກບໍ່? ທາງນີ້ແຫຼະ ໄປທາງນີ້ແຫຼະ ໄປແຕ່ທາງຕາມສາຍຫຼັກໄຟຟ້ານີ້ ເສັ້ນໃຫຍ່ນີ້ ໄປຕາມສາຍຫຼັກໄຟຟ້ານີ້ເນາະ. ເອີ ໄປໂລດ ໂອ້ ຍັງ ຮອດຊົ່ວໂມງນະ ຄັນເຈົ້າໄປໄວ ແຕ່ວ່າໄປຊ້າຮອດ ໄປແດ່ເບິ່ງແດ່ຫັ້ນ. ເອີ ເຂົາບໍ່ເຄີຍໄປ ແຕ່ເຈົ້າເບິ່ງຫຼັກສັນຍານໃນໂຕໄດ້ໃຫຍ່ໄປທາງນັ້ນເລີຍ. ເມື່ອກີ້ຂ້ອຍພຸ້ນ ຂ້າມຂົວແລ້ວໄປເບິ່ງຂົວມື ຫຼົງທາງ ໂຕແຍກມັນນ້ອຍ ລົດໂຕນີ້ເດ້. ເອີ ໄປນີ້ກໍມີບ້ານຄົນອະ ບາງທາງນະ ບ້ານໄປແຫຼະ ສີ່ບ້ານຫ້າບ້ານ ບ້ານລະກໍ ເອີ ມີຫຼາຍບ້ານເນາະ. ເອີ ໂດຍໆ ຂອບໃຈຫຼາຍ. ຍັງອີກໄກເນາະ. ອັນນີ້ແມ່ນບ້ານຫຍັງ ບ່າວຫຼັງກໍບໍ່ຮູ້ຄືກັນເນາະ ລືມຖາມເຂົາເຈົ້າ. ດຽວເບິ່ງປ້າຍເອົາກໍໄດ້. ອັນນີ້ຈະເປັນບ້ານຫ້ວຍສັງເນາະ ຢູ່ເມືອງຫຼ້າ ຢູ່ຈອມດອຍພີ້ເດີ ບ້ານນີ້ນະ ເປັນໝູ່ບ້ານທີ່ຢູ່ຈອມດອຍເນາະ. ອໍ ບັນຍາກາດຍາມໜາວນີ້ຖືວ່າຄັກອະ ຖ້າວ່າມາຍາມໜາວເນາະ ແຕ່ວ່າບ່າວຫຼັງມາຍາມແລ້ງ ເຂົ້າຍາມຮ້ອນແລ້ວເນາະ. ໂອ້ ຢູ່ແບບນີ້ນີ້ ບ່າວຫຼັງຂີ້ຢ້ານເວລາຍາມຝົນນະ ຍາມຝົນນີ້ຂີ້ຢ້ານ ທາງດິນເຈື່ອນ. ເອົາແຕ່ເຮືອນແບບນີ້ຢູ່ນະ ເປັນຕາຢ້ານເນາະ. ຕອນນີ້ບ່າວຫຼັງກໍໄດ້ຂີ່ລົດຂຶ້ນມາຮອດໝູ່ບ້ານເຂົາເຈົ້າແລ້ວ ເຊິ່ງວ່າບໍ່ຮູ້ວ່າຈະແມ່ນບ້ານອານູຫຼືບໍ່ເນາະ. ແຕ່ກ່ອນທີ່ບ່າວຫຼັງຈະຂີ່ລົດຂຶ້ນມາຮອດບ້ານເຂົາເຈົ້ານີ້ບໍ່ແມ່ນງ່າຍເນາະ. ຂຶ້ນດອຍນີ້ສັ່ນ ເປັນຂີ້ຟອກຂີ້ຝຸ່ນ ເບິ່ງເນາະ ປ້າໂທ້ ເກີບມານີ້ ເກີບສີຂາວກາຍເປັນສີຂີ້ຝຸ່ນເລີຍຕອນນີ້. ດຽວບ່າວຫຼັງຈະຂີ່ລົດເຂົ້າໄປໃນກາງບ້ານ ໄປກາງບ້ານເຂົາເຈົ້ານະ ໄປເບິ່ງວ່າເປັນຈັ່ງໃດ ວ່າແມ່ນບ້ານອານູຫຼືບໍ່ນີ້ນະ. ເບິ່ງນະ ລະຫວ່າງທາງໄປບ້ານອານູກໍຈະມີໝູ່ບ້ານຫຼາຍໝູ່ບ້ານເນາະ. ໂອ້ ແຕ່ຄຸ້ມຄ່າເນາະ ຄຸ້ມຄ່າກັບການເດີນທາງມາ. ເຖິງວ່າເສັ້ນທາງມັນຈະລຳບາກຫຼາຍສ່ຳໃດກໍຢ່ານະ ແຕ່ວ່າພໍມາໄດ້ເຫັນໝູ່ບ້ານເຂົາເຈົ້ານີ້ກໍຖືວ່າຄຸ້ມຄ່າຫຼາຍເນາະ. ສຸດຍອດເລີຍບັນຍາກາດຢູ່ບ້ານນີ້. ມາມື້ໜຶ່ງນີ້ຣີວິວບ້ານເຂົາເຈົ້າບໍ່ໝົດ ບ້ານເຂົາເຈົ້ານີ້ກວ້າງແທ້ກວ້າງວ່ານະ. ບໍ່ຮູ້ວ່າຢູ່ບ້ານນີ້ມີຊົນເຜົ່າໃດແດ່ເນາະ ທີ່ວ່າອາໄສຢູ່ໝູ່ບ້ານກົກໄມ້ໃຫຍ່ແຫ່ງນີ້ນະ. ຄຸ້ມຄ່າກັບການເດີນທາງຂຶ້ນມາເນາະ ພໍ່ແມ່ພີ່ນ້ອງເນາະ. ເປັນການເດີນທາງທີ່ຄຸ້ມຄ່າຫຼາຍ ເຖິງວ່າເສັ້ນທາງຈະລຳບາກ ເຖິງວ່າແດດຈະຮ້ອນ ເຖິງວ່າຈະເມື່ອຍ ແຕ່ກໍຄຸ້ມຄ່າເນາະ ເພາະວ່າໄດ້ມາເຫັນວິວງາມແບບນີ້ນະ. ເສຍດາຍເນາະ ທີ່ວ່າບ່າວຫຼັງບໍ່ໄດ້ມາຍາມໜາວນະ ຖ້າວ່າມາຍາມໜາວນີ້ ມີນ້ຳໝອກ ໜ້າຈະງາມກວ່ານີ້ເນາະ. ອັນນີ້ບ່າວຫຼັງມາຍາມແລ້ງນະ ເຫັນແຕ່ນ້ຳໝອກຂີ້ຝຸ່ນ. ດຽວບ່າວຫຼັງຈະໄປດ້ານໜ້າຕໍ່ນະ ໄປເປົ້າໝາຍຂອງບ່າວຫຼັງນີ້ຄືບ້ານອາໂນເນາະ. ດຽວຕອນກັບມາແລ້ວຄ່ອຍຂີ່ລົດມາຖ່າຍຄລິບແຖວນີ້ຕື່ມອີກ. ໄປໃຫ້ມັນຮອດຈຸດໝາຍກ່ອນເນາະ. ສຸດຍອດ. ສຸດຍອດເລີຍເນາະ ບ້ານເຂົາເຈົ້ານີ້ ປາດໂທ້ ຂຽວງາມຂະໜາດ ບັນຍາກາດດີເນາະ. ລົມພັດເຢັນຂະໜາດເລີຍ. ໂອ້ ບ້ານເຂົາເຈົ້າກວ້າງ ມີລົດດາມຫຼາຍ ມີລົດດາມ ມີລົດບັນທຸກຫຼາຍເນາະ. ບ່າວຫຼັງຂີ່ລົດມານີ້ ສ່ວນຫຼາຍຈະເຫັນເຂົາເຈົ້າເກັບຊື້ແຄບເນາະ ເພາະວ່າຢູ່ນີ້ມັນແມ່ນຈອມດອຍ ເປັນພູເປັນຜາຢູ່ຈອມດອຍແບບນີ້ ຈະມີແຄບຫຼາຍເນາະ. ຊາວບ້ານເຂົາເຈົ້າໜ້າຈະເກັບແຄບນີ້ໄປຂາຍຢູ່ໃນເມືອງເນາະ ຫຼືວ່າອາດຈະມີພໍ່ຄ້າຢູ່ໃນເມືອງມາເກັບຊື້ແຄບຢູ່ໃນບ້ານນີ້ເນາະ. ໂອ້ ລົດດາມນ້ອຍນີ້ຫຼາຍຂະໜາດເລີຍ. ຕ້ອງເລັ່ງຄວາມໄວເນາະ ເວລາມີຈຳກັດນະ. ດຽວມັນຈະມືດຈະຄ່ຳກ່ອນ ຈະບໍ່ໄດ້ເກັບພາບບັນຍາກາດມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ອີກຢ່າງຕອນກັບນະ ກະຢ້ານມັນຈະເດິກຫຼາຍເນາະ. ບ່າວຫຼັງໜ້າຈະໄດ້ຂີ່ລົດກັບຕອນຄ່ຳນະມື້ນີ້ນະ. ລ້ຽວໄປທາງໃດກະເຫັນແຕ່ໜ່ວຍພູເລີຍ ສຸດສາຍຕານີ້ເປັນໜ່ວຍພູໝົດເລີຍ. ຍັງລ້ຽວເບິ່ງບ້ານຄົນບໍ່ເຫັນເທື່ອ. ໂອ້ ດ້ານຊ້າຍມືເຫັນບ້ານຄົນລະ. ຢ່າກາຍໂຄ້ງ ຢ່າກາຍໂຄ້ງ. ດ້ານໜ້າມີໝູ່ບ້ານຄົນລະເນາະ ດ້ານໜ້າ. ບ່າວຫຼັງກະເປັນຄົນທີ່ວ່າມັກການຂີ່ລົດຈັກ ມັກເດີນທາງໄປໄກໆແບບນີ້ເນາະ. ເປັນຄົນມັກເດີນທາງຕັ້ງແຕ່ນ້ອຍໆພຸ້ນນະ. ມັກການເດີນທາງ ມັກການຖ່າຍຮູບ ຖ່າຍວິດີໂອ ມັກມາແຕ່ນ້ອຍໆເລີຍ. ມາເຫັນໝູ່ບ້ານຄົນ ໜ້າຈະຍັງບໍ່ຮອດເທື່ອບ້ານອາໂນນີ້ ໜ້າຈະຍັງອີກໄກ. ມາຍາມແລງນີ້ ມາຍາມແລງເຈີແຕ່ຂີ້ຝຸ່ນ. ອັນນີ້ແມ່ນບ້ານຫຍັງ? ບ່າວຫຼັງໄປເບິ່ງປ້າຍກ່ອນ. ອໍ ໂຮງຮຽນມັດທະຍົມສົມບູນບ້ານອາໂນ. ຮອດລະບໍ່ບ້ານອາໂນນີ້? ໂຮງຮຽນເປັນແບບນີ້ເນາະ. ໃນທີ່ສຸດການເດີນທາງຂອງບ່າວຫຼັງກໍມາຮອດບ້ານອາໂນແລ້ວ. ບ້ານຄືວ່າບໍ່ເປັນຄືຢູ່ໃນຄລິບວ່າ ຫຼືວ່າຍັງບໍ່ຮອດຕົວບ້ານເທື່ອບໍ່ ຫຼືວ່າຈັ່ງໃດ? ດຽວບ່າວຫຼັງຈະລອງຂີ່ລົດໄປຕື່ມເນາະ. ແມ່ນລະບໍ່ບ້ານອາໂນນະ? ເຫັນເຂົາເຈົ້າຖ່າຍຢູ່ໃນຄລິບຄືວ່າງາມນະ ຄືວ່າເປັນແບບນັ້ນ. ຕອນນີ້ຂີ່ລົດເຂົ້າມາໃນກາງບ້ານເຂົາເຈົ້າ. ໂອ້ ຊາວເຮົາ ຊາວເຮົາເດີ. ໂອ້ ດຽວບ່າວຫຼັງຈະພັກຜ່ອນລົດໜ້ອຍໜຶ່ງກ່ອນ. ໂອ້ ໜ້າຈະຍັງມີໝູ່ບ້ານອີກຕື່ມເນາະ. ດຽວບ່າວຫຼັງຈະລອງໄປດ້ານໜ້າອີກຕື່ມນະ ເພາະວ່າເຫັນເຂົາເຈົ້າຖ່າຍລົງຕິກຕັອກ ລົງຢູທູບ ຄືວ່າເປັນໝູ່ບ້ານທີ່ວ່າກວ້າງໃຫຍ່ກວ່ານີ້ນະ. ແຕ່ວ່າອັນນີ້ຄືວ່າເປັນໝູ່ບ້ານນ້ອຍເນາະ. ດຽວບ່າວຫຼັງຈະໄປດ້ານໜ້າອີກຕື່ມ ໄປເບິ່ງ ໜ້າຈະມີໝູ່ບ້ານອີກຕື່ມແຫຼະ. ບ້ານອາໂນ ບ້ານໃຫຍ່ໜ້າຈະຢູ່ດ້ານໜ້າພຸ້ນເນາະ. ດຽວຈະລອງໄປເບິ່ງ. ໂອ້ ເລກ 3 ບໍ່ຂຶ້ນນະ. ລຽບໃສ່ເລກ 2 ກ່ອນນະ. ໂອ້ຍ ໂອ້ຍ. ມາເບິ່ງວ່າເລກ 2 ຈະຂຶ້ນຫຼືບໍ່. ອໍ ເລກ 2 ບໍ່ຂຶ້ນນະ. ເລກ 2 ບໍ່ຂຶ້ນ ໄປໃສ່ເລກ 1. ໃສ່ເລກ 1 ຂຶ້ນ ເອົາກົງສີ່ເລີຍ. ປາດ ຮອດແທ້ໆແລ້ວເນາະ. ເສຍດາຍທີ່ວ່າບ່າວຫຼັງບໍ່ມີໂດຣນເນາະ ເພາະວ່າມີໂດຣນມາບິນເກັບພາບມຸມສູງໜ້າຈະງາມ. ໂອ້ ບ່າວຫຼັງຂີ່ລົດມານີ້ຍັງບໍ່ໄດ້ກິນເຂົ້າສວຍເທື່ອເດ້. ຕອນເຊົ້າກິນເຂົ້າແລ້ວເນາະ ຍັງແຕ່ຕອນສວຍບໍ່ໄດ້ກິນ ບໍ່ໄດ້ຊື້ອັນເຂົ້າມາໄວ້ກິນນະ. ບໍ່ຮູ້ວ່າເຂົາເຈົ້າຈະຂາຍອີ່ຫຍັງແລ້ວເນາະ ໄປເລາະຊື້ຂອງກິນກ່ອນຕອນນີ້. ໂອ້ ທາງໝູ່ບ້ານເຂົາເຈົ້ານີ້ກວ້າງຂະໜາດເລີຍ. ສອງແຍກ ບໍ່ຮູ້ຈະໄປແຍກໃດດີນີ້. ໂອ້ ບັນຍາກາດແບບນີ້ນີ້ ຄືກັບມາແຂວງຜົ້ງສາລີເລີຍເນາະ ຄືກັນເລີຍບັນຍາກາດນະ ຄືອັນແຂວງຜົ້ງສາລີເລີຍ. ໂອ້ ເຫັນເດັກນ້ອຍໄປຕັກນ້ຳເນາະ ເປັນຊົນເຜົ່າອາຄາເນາະ ຄ້າຍຄືລະສູງໜ້ອຍໜຶ່ງ ຄືຊົນເຜົ່າມົ້ງໜ້ອຍໜຶ່ງ. ສະບາຍດີ. ນີ້ເຂົາເຈົ້າໄປຕັກນ້ຳ. ດຽວຈະລອງຂີ່ລົດເລາະມາສຸດທາງນີ້ກ່ອນ ມາເບິ່ງວ່າເປັນຈັ່ງໃດ ທາງໄປຮອດບ່ອນໃສເດ້ ທາງຈະໄປຮອດຢູ່ໃສເນາະ. ເຂົາເຈົ້າໃສ່ຊຸດຊົນເຜົ່າ. ໂອ້ ເຂົາເຈົ້າຍັງນຸ່ງອັນຊຸດຊົນເຜົ່າຢູ່ເນາະ. ນີ້ເຫັນເຂົາເຈົ້າເດັກນ້ອຍເກັບແຄມເນາະ ບໍ່ຮູ້ວ່າໂລເທົ່າໃດ ເຂົາເຈົ້າຂາຍຢູ່ນີ້ນະ. ຄືກັບແຂວງຜົ້ງສາລີເລີຍຕອນນີ້. ໂອ້ ບັດຍາມໜາວຖືວ່າບໍ່ໃຫ້ວ່າແລ້ວເນາະ ຍາມໜາວນີ້ ຄວາມໜາວນີ້ສຸດຍອດແລ້ວ ຍາມໜາວນະ. ຂະໜາດວ່າຕອນນີ້ເປັນຊ່ວງລະດູແລ້ງ ລະດູຮ້ອນນະ ແດດອອກຂະໜາດນີ້ນະ ບ່າວຫຼັງຂີ່ລົດມາລົມພັດຍັງເຢັນຍັງໜາວຢູ່ເນາະ. ດຽວເຮົາກຳລັງຈະຂີ່ລົດມາດ້ານນີ້ ມາເບິ່ງວ່າຈະມີບ້ານຄົນຫຼືບໍ່. ໂອເຄເນາະ ຄລິບນີ້ກະເປັນຄລິບການເດີນທາງຂອງບ່າວຫຼັງເນາະ ຕັ້ງແຕ່ເມືອງຫຼ້າ ໃນຕົວເມືອງ ຢູ່ໃນຕົວເມືອງຫຼ້າເນາະ ມາຮອດບ້ານອາໂນນະ. ຕອນນີ້ບ່າວຫຼັງກໍໄດ້ມາຮອດບ້ານອາໂນແລ້ວ. ບ່າວຫຼັງຂີ່ລົດຕັ້ງແຕ່ຕົວເມືອງຫຼ້າມາຮອດບ້ານອາໂນໃຊ້ເວລາ 3 ຊົ່ວໂມງປາຍເນາະ. ໄລຍະທາງນີ້ຖາມໄທບ້ານເຂົາເຈົ້າວ່າປະມານ 20 ປາຍກິໂລເນາະ 20 ປາຍກິໂລ ແຕ່ວ່າໃຊ້ເວລານີ້ 3 ຊົ່ວໂມງປາຍນະ ເພາະວ່າເປັນເສັ້ນທາງຂຶ້ນດອຍຫຼາຍເນາະ ເປັນເສັ້ນທາງທີ່ຝຸ່ນຂີ້ດິນ ເປັນທາງດິນແດງ ມາຄວາມລຳບາກສຸດເລີຍ. ຍາມຝົນນີ້ຖືວ່າມາບໍ່ໄດ້ເລີຍ ຍາມຝົນນີ້ນະ. ຕອນນີ້ກໍຖືວ່າມາຮອດແລ້ວນະ ຄລິບການເດີນທາງຂອງບ່າວຫຼັງ ມາບ້ານອາໂນເປັນຄັ້ງແລກເນາະ. ຖ້າວ່າບ່າວຫຼັງບໍ່ຫຼົງທາງນີ້ ໜ້າຈະມາຮອດແຕ່ກີ້ແລ້ວເນາະ. ໂອ້ ບັນຍາກາດມານີ້ກະຄ້າຍຄືຢູ່ແຂວງຜົ້ງສາລີເລີຍເນາະ ມາຮອດນີ້ນະ. ໂອເຄເນາະ ຄລິບນີ້ກະບໍ່ຫຍັງຫຼາຍພໍ່ພີ່ນ້ອງ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມຮັບຟັງ ມາເບິ່ງຄລິບການເດີນທາງຂອງບ່າວຫຼັງມື້ນີ້ເນາະ.